ເບິ່ງເອົານີ້ແຫຼະ ເພາະວ່າມັນເປັນຂອງເຈົ້າແລ້ວບາດນີ້. ຄືຫຍ້າຕາມເດີ່ນນີ້ກໍເສຍ ບໍ່ມີແນວເຮັດກໍເສຍໄປແຫຼະ ແຕ່ລະມື້ໃຫ້ມັນແປນ. ເວລາທາງທີມງານເຮົາມາ ເຂົ້າມາ ຫຼືວ່າທາງທີມງານເຂົ້າມາອັບເດດກໍ ໂອ້ ບ່າວຊິງມີການປ່ຽນແປງໄປຫຼາຍ ເພິ່ນວ່າ ຫຼັງຈາກທີ່ໄດ້ເປັນຂອງຕົວເອງ ບໍ່ເອົາເດ້ ຫຼັງຈາກທີ່ໄດ້ເປັນຂອງຕົວເອງແຮ່ງເຮັດຮົກເຮືອ ບໍ່ເອົາເດີ ຊີ້ເດີ ເອົາມັນແປນໄດ໋ ເຮັດໃຫ້ມັນສົມທີ່ເພິ່ນຊ່ວຍ ເພິ່ນຊ່ວຍມາແລ້ວ ໂອ້ ຊີວິດດີຂຶ້ນ ມີການພັດທະນາຕົວເອງ ມີການປ່ຽນແປງຈັ່ງຊັ້ນຈັ່ງຊີ້ ຕ້ອງເຮັດທຸກຢ່າງ ມີຫຍັງກໍຮັກສາເອົາເປັນຂອງຕົວເອງ ທຸກສິ່ງທຸກຢ່າງ ຄືໄດ້ນີ້ກໍມີແຕ່ເຈົ້າໄດ້ ທາງຊຸມຂ້ອຍນີ້ບໍ່ໄດ້ໄດ້ໃດ ແມ່ນລະວະ? ຕ້ອງຮັກສາເອົາ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມແລງໆເນາະພີ່ນ້ອງ ບັນຍາກາດ 4 ໂມງກວ່າໆ ຊິເຂົ້າ 5 ໂມງແລ້ວເນາະພີ່ນ້ອງເນາະ. ແດດກໍຫາກະເລີ່ມບົດຫັ້ນແຫຼະເນາະພີ່ນ້ອງ ຝົນກໍບໍ່ໄດ້ຕົກຫຼາຍມື້ແລ້ວເນາະ. ເຊິ່ງມື້ເຊົ້ານີ້ທາງບ່າວແອນເຂົ້າມາກໍໄດ້ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ທາງຊ່າງເພິ່ນໄດ້ຕິດບານປະຕູ ຫຼືວ່າໜ້າຕ່າງຂອງອ້າຍຊິງຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກໍທາສີເນາະພີ່ນ້ອງເນາະ. ກໍມີແຕ່ວ່າຕໍ່ໄປນີ້ທາງບ້ານອ້າຍຊິງເພິ່ນກະເສັດສິ້ນສົມບູນເບິດທຸກຢ່າງແລ້ວເນາະພີ່ນ້ອງເນາະ. ທາງບ່າວແຊນເພິ່ນກະທຳການຈ່າຍເງິນຈ່າຍຄຳເປັນທີ່ຮຽບຮ້ອຍເນາະ. ຄ່າຊ່າງກະ 7 ລ້ານ 5 ແຕ່ວ່າເປັນເງິນບາດກະປະມານໝື່ນກວ່າໆເນາະພີ່ນ້ອງເນາະ. ນີ້ແຫຼະບ້ານເພິ່ນກະຢູ່ທາງຫຼັງ ກະມີແຕ່ວ່າ ສຳລັບຄລິບນີ້ກະຈະຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດຫຼັງຈາກທີ່ບ້ານເສັດສິ້ນ ເພິ່ນທາສີເສັດສິ້ນນະພີ່ນ້ອງ. ເວົ້າງ່າຍໆກະ ຖ້າວ່າເປັນລະຄອນ ຫຼືວ່າເປັນໜັງກະຈົບສິ້ນບໍລິບູນແລ້ວ ການເຮັດເຮືອນເຮັດຊານເນາະພີ່ນ້ອງເນາະ. ຖ້າວ່າມີການຕໍ່ເຕີມກະເລັກໆນ້ອຍໆທາງໜ້າບ້ານເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ກໍຂໍໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ເດີນທາງຕະຫຼອດປອດໄພເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດເນາະພີ່ນ້ອງ ຫຼັງຈາກທີ່ບ້ານເສັດສິ້ນສົມບູນ ຫຼືວ່າຈົບບໍລິບູນຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງຊັ້ນກະເຂົ້າໄປເລີຍພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມແລງໆເນາະພີ່ນ້ອງເນາະ. ບັນຍາກາດ 4 ໂມງແລງ ຊິເຂົ້າ 5 ໂມງແລ້ວເນາະພີ່ນ້ອງເນາະ. ຕອນນີ້ທາງຊ່າງເພິ່ນກະທາສີປະຕູບ້ານອ້າຍຊິງເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ສະຫຼຸບແລ້ວງານຊ່າງນີ້ກະເບິດແລ້ວເນາະພີ່ນ້ອງເນາະ. ຫຼັງຈາກນີ້ເພິ່ນກະເກັບເຄື່ອງເກັບຂອງແລ້ວໄດ໋ທາງໃນພຸ້ນເນາະພີ່ນ້ອງເນາະ. ເພາະວ່າວຽກງານຂອງເພິ່ນກະເສັດສິ້ນແລ້ວເນາະພີ່ນ້ອງ. ກະຍັງເຫຼືອແຕ່ວ່າທາງບ່າວແຊນເພິ່ນຈະຈ້າງມາມຸງນ້ຳບາດານໃຫ້ນີ້ແຫຼະເນາະພີ່ນ້ອງ. ແຕ່ບໍ່ຮູ້ວ່າມື້ໃດເພິ່ນຊິລົງມືມາມຸງເນາະ. ສົມມຸດວ່າງານໂຕນີ້ກະເສັດສິ້ນແລ້ວເນາະພີ່ນ້ອງ. ກະອອກມາໄດ້ປະມານນີ້ນະພີ່ນ້ອງເນາະ. ດຽວບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນວ່າເປັນຈັ່ງໃດ ຫຼັງຈາກທີ່ເພິ່ນມຸງເສັດສິ້ນຫັ້ນແຫຼະພີ່ນ້ອງ ຫຼືວ່າທາສີບ້ານເສັດສິ້ນອອກມາຊິເປັນແບບໃດຫັ້ນແຫຼະເນາະພີ່ນ້ອງ. ເຊິ່ງມື້ເຊົ້ານີ້ທາງບ່າວແອນກະໄດ້ສັ່ງທໍ່ຫ້ອງນ້ຳມາໃຫ້ເພິ່ນເນາະພີ່ນ້ອງເນາະ ຫົກທໍ່. ຫຼາຍໆຄົນກະຕິວ່າ ໂອ້ ຄືຫຼາຍແທ້ ຫຼາຍໆຄົນກະວ່າ ເອົາຫົກທໍ່ພໍດີແລ້ວ. ທາງບ່າວແອນໄດ້ຖາມຊ່າງ ເພິ່ນກະເອົາຫົກທໍ່ພໍດີ ເພິ່ນວ່າເນາະພີ່ນ້ອງເນາະ. ສ່ວນມາກເພິ່ນກະມີແຕ່ຈະເອົາຫົກນີ້ແຫຼະພີ່ນ້ອງ ສາມນີ້ນ້ອຍນັກ ຈັ່ງເຫັນວ່າເພິ່ນເອົາສາມທໍ່ເນາະ. ສ່ວນຫຼາຍກະມີແຕ່ຫົກທໍ່ເນາະພີ່ນ້ອງ. ທາງບ່າວແອນກະເລີຍສັ່ງຫົກທໍ່ເນາະ ກະເບິດໄປ 1 ລ້ານ 1 ແສນເນາະພີ່ນ້ອງເນາະ. ເງິນນຳບ່າວແອນກະຍັງເຫຼືອຢູ່ 232,000 ກີບເນາະພີ່ນ້ອງຕອນນີ້. ສ່ວນເງິນທີ່ເຫຼືອກະຈະຊື້ອຸປະກອນນີ້ແຫຼະ ເຄື່ອງປູກຂອງຝັງມາໃຫ້ທາງບ່າວຊິງເພິ່ນເນາະພີ່ນ້ອງ. ເປັນໝາກບວບບໍ່ ເປັນໝາກແຕງບໍ່ ເປັນໝາກຖົ່ວບໍ່ ນີ້ແຫຼະເນາະພີ່ນ້ອງ. ໂອເຄ ຄັນຊັ້ນກະຈະພາພໍ່ແມ່ພີ່ນ້ອງ FC ເຂົ້າໄປທາງໃນພຸ້ນແຫຼະ. ກະຈະໄດ້ອອກມາບາດນີ້ ໂອ້ ພໍ່ແມ່ພີ່ນ້ອງ ຄັກອີ່ຫຼີ ແດງເຮັດອ່ອງຕ້ອງຢູ່ເນາະພີ່ນ້ອງເນາະ. ກະຄືການໄຂປະຕູນີ້ຈະຜັກເຂົ້າໃນເນາະພີ່ນ້ອງ ຫຼືວ່າຍູ້ເຂົ້າໃນຫັ້ນແຫຼະ ບໍ່ໄດ້ຍູ້ອອກມານອກ ມີແຕ່ວ່າຍູ້ເຂົ້າໃນ. ຫຼັງຈາກນັ້ນກະລັອກທາງໃນເນາະພີ່ນ້ອງເນາະ. ໂອ້ ແນວລັອກນີ້ຍັງບໍ່ໄດ້ມີບໍ່ ບ່າວຊິງ? ແນວລັອກຂ້າງນອກນີ້ ບ່າວແຊດຍັງຊື້ມາໃຫ້ຢູ່ບໍ່? ຍັງບໍ່ຮູ້ ອໍ ດຽວບ່າວແອນຊິບອກເພິ່ນຊື້ແນວລັອກຂ້າງນອກ ເວລາເຈົ້າໄປຫັ້ນໄປນີ້ຫັ້ນນະ ພໍໄດ້ລັອກໄວ້. ຫຼັງຈາກນັ້ນກໍພີ່ນ້ອງຈະທຳການເຮັດຮາວບັນໄດຂຶ້ນໃຫ້ເພິ່ນເນາະພີ່ນ້ອງ ເພາະວ່າຕອນນີ້ນະ ມັນຍັງບໍ່ໄດ້ແລ້ວໂຕນີ້ເນາະພີ່ນ້ອງ. ຫຼັງຈາກທີ່ເສັດສິ້ນໂຕນີ້ເນາະພີ່ນ້ອງ ເພາະວ່າເຮົາຈະຍັງມີທຳການເທພື້ນໃຫ້ເພິ່ນເນາະພີ່ນ້ອງ ເທໃຫ້ເພິ່ນຢູ່ບ່ອນນີ້ແຫຼະເນາະພີ່ນ້ອງ. ຫຼັງຈາກນັ້ນກະຈະເອົາຕຽງນີ້ເດ້ພີ່ນ້ອງ ບ່ອນເພິ່ນນັ່ງຢູ່ນີ້ ສາມຕຽງເຂົ້າມາໃນນີ້ກະໂອເຄແລ້ວເນາະພີ່ນ້ອງ ບໍ່ຈຳເປັນຕ້ອງຕໍ່ອອກມາທາງໜ້າດອກພີ່ນ້ອງ ເພາະວ່າຕໍ່ອອກມາທາງໜ້າມັນກະເວົ້າເລື່ອງງົບປະມານເນາະພີ່ນ້ອງ. ຜູ້ໃຫຍ່ໃຈດີເພິ່ນສັ່ງມາແບບນີ້ກະ ສ່ຳນີ້ກະບ່າວແອນຄິດວ່າໂອເຄແລ້ວເນາະພີ່ນ້ອງເນາະ. ນີ້ແຫຼະ ຈັກໜ່ອຍກະທຳການເທພື້ນນີ້ ແລ້ວກະຈັ່ງແປງບັນໄດຂຶ້ນມາເນາະພີ່ນ້ອງ ເພາະວ່າຕອນນີ້ເຮັດຊົ່ວຄາວ ຫຼືວ່າຂຶ້ນຊົ່ວຄາວກ່ອນເນາະ. ຫຼັງຈາກນີ້ກໍມີແຕ່ວ່າຫາມື້ຫາວັນຂຶ້ນເນາະພີ່ນ້ອງເນາະ. ດຽວຈະໃຫ້ເບິ່ງບໍລິເວນລອບໆ ຫຼັງຈາກທີ່ເພິ່ນທາສີແລ້ວກ່ອນເນາະພີ່ນ້ອງ ຫຼືວ່າບ້ານຂອງບ່າວຊິງເສັດສິ້ນຫັ້ນແຫຼະ. ນີ້ເດ້ ປະຕູເພິ່ນກໍໄຂຢູ່ ໂອ້ ພີ່ນ້ອງ ດຽວຈະໃຫ້ເບິ່ງມຸມໄກໆກ່ອນພີ່ນ້ອງ ເລັກໆນ້ອຍໆ. ຖືວ່າງາມຫຼາຍເນາະພີ່ນ້ອງ ເຂົ້າແບບຫຼາຍ ໂອ້ ຄັກໆໆ ໃຫ້ເບິ່ງລອບໆເນາະພີ່ນ້ອງເນາະ. ກໍຄືການເຮັດຫ້ອງນ້ຳນີ້ ບາງທີກໍອາດຈະເຮັດຢູ່ໂຊນນີ້ເດີພີ່ນ້ອງເດີ ເພາະວ່າຖ້າວ່າເຮົາເປີດປ່ອຍເດີ່ນມັນກໍວ່າງຊື່ ເພາະວ່າມັນກໍຍັງປະມານ 4-5 ແມັດ ກໍໜ້າຈະເຮັດອັນນີ້ແຫຼະ ບ່າວແອນຄິດວ່ານະພີ່ນ້ອງ ວາງແຜນໄວ້ນີ້ແຫຼະ ເຮັດບ່ອນນີ້ເນາະພີ່ນ້ອງເນາະ. ເພາະວ່າເຮົາປະໄວ້ມັນກະບໍ່ມີຫຍັງເນາະພີ່ນ້ອງ ກໍມີແຕ່ວ່າທາງນີ້ເຫຼືອແມັດໜຶ່ງເນາະພີ່ນ້ອງ ເພື່ອໃສ່ຄາລົງມາທາງນີ້ແຫຼະເນາະພີ່ນ້ອງ. ໃຜເຮັດຫ້ອງນ້ຳກໍເຮັດອັນນີ້ ເພິ່ນລົງມາແຕ່ເຮືອນແລ້ວໃຫ້ເພິ່ນຢູ່ນີ້ເນາະພີ່ນ້ອງເນາະ. ຫຼາຍໆຄົນກໍຄອມເມັນມາວ່າ ໂອ້ ຄືຊື່ຫຼາຍແທ້ ອັນນ່າ ສ່ວນຫຼາຍກໍເຫັນແຕ່ວ່າຫົກເນາະພີ່ນ້ອງ ສາມບໍ່ຄ່ອຍເຫັນເນາະພີ່ນ້ອງ. ນີ້ແຫຼະ ເບິ່ງບໍລິເວນລອບໆກ່ອນເນາະພີ່ນ້ອງເນາະ. ແລ້ວ ແລ້ວ ເສັດສິ້ນ ກໍມີແຕ່ວ່າຫຼັງຈາກນັ້ນກະຈະຕຽມ ທຳຕຽມການມ້າງກະທ່ອມເພິ່ນນີ້ແຫຼະພີ່ນ້ອງ. ບາງທີກໍໜ້າຈະເປັນວັນອາທິດບໍ່ເນາະພີ່ນ້ອງ ແຕ່ສຳລັບທາງແມ່ເພິ່ນວ່າຢາກໃຫ້ບ່າວຊິງຂຶ້ນໄວໆເນາະພີ່ນ້ອງ ກໍຟັງເບິ່ງ ປຶກສາກັບບ່າວແຊນອີກກ່ອນເນາະພີ່ນ້ອງ ວ່າຊິຂຶ້ນມື້ໃດນະ. ສະບາຍດີບ່າວຊິງ. ໂອ້ໂທ້ ເບິ່ງຖາມຄວາມຮູ້ສຶກເພິ່ນກ່ອນເນາະພີ່ນ້ອງ ຫຼັງຈາກທີ່ເຮືອນຊານບ້ານຊ່ອງເພິ່ນແລ້ວຫັ້ນແຫຼະ. ເອົ້າ ພີ່ນ້ອງເອີຍ ຕອນນີ້ກໍຈະຖາມຄວາມຮູ້ສຶກຂອງອ້າຍຊິງເພິ່ນກ່ອນ. ເປັນຈັ່ງໃດ ເຮືອນຊານກະເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ? ເພິ່ນທາສີແລ້ວແຕ່ດົນບໍ່ ຫຼືວ່າຫາກໍແລ້ວ? ໂອ້ ຫາກໍແລ້ວ ຫາກໍແລ້ວ. ທາງຊ່າງເພິ່ນກໍເມືອແລ້ວ. ເພິ່ນໄດ້ຈ່າຍເງິນຄ່າສ້າງແລ້ວບໍ່ ທາງບ່າວແຊນ? ຈ່າຍແລ້ວ. ເທົ່າໃດນະ? ຈື່ບໍ່ ຫຼືຮູ້ຈັກບໍ່? ບໍ່ຄ່ອຍຈື່ ບໍ່ຄ່ອຍຈື່. ຄືເງິນຄ່າສ້າງອະ 7 ລ້ານ 5 ນະພີ່ນ້ອງເນາະ ຖ້າວ່າຕີເປັນເງິນບາດກະໝື່ນກວ່າໆ ໝື່ນເສດໆ ນີ້ແຫຼະເນາະພີ່ນ້ອງ. ແລ້ວມື້ໃດທາງບ່າວແຊນເພິ່ນເອົາຂຶ້ນ ຮູ້ຈັກແລ້ວບໍ່ ຫຼືວ່າຍັງບໍ່ຈັກ? ເອົາວັນອາທິດ ວັນອາທິດບໍ່? ວັນອາທິດເນາະ ເພາະວ່າມື້ນີ້ຫາວັນສຸກເນາະພີ່ນ້ອງ. ຄືມື້ນີ້ຫາເປັນມື້ວັນດີຢູ່ ເພາະແຕ່ມັນຟາແລ້ວກໍຂຶ້ນບໍ່ໄດ້. ວັນເສົານີ້ມັນກະບໍ່ຄ່ອຍປານໃດເນາະພີ່ນ້ອງ ກໍມີແຕ່ວັນສຸກ ວັນສຸກມີແຕ່ຄວາມສຸກຫັ້ນນະພີ່ນ້ອງ ຂຶ້ນເຮືອນຂຶ້ນຊານ. ວັນອາທິດເນາະພີ່ນ້ອງ ຫຼັງຈາກນີ້ກໍມີແຕ່ວ່າວັນອາທິດຂຶ້ນເລີຍ. ດີໃຈຢູ່ບໍ່ ມີບ້ານຂອງຕົວເອງບັດນີ້? ກໍດີໃຈ ດີໃຈເນາະ. ເຄີຍຄິດມາກ່ອນບໍ່ວ່າຊິໄດ້ແບບນີ້? ໂອ້ ບໍ່ເຄີຍເລີຍ ບໍ່ເຄີຍ. ບໍ່ເຄີຍ. ຖ້າວ່າບໍ່ໄດ້ບ້ານນີ້ ເຈົ້າກະຊິເລ່ລ່ອນໄປແບບຊີ້ຕະຫຼອດບໍ່? ຊິຍ່າງຕາມທາງ ຊິຫານອນແບບຊີ້ເລີຍນີ້ ໃນແຕ່ກ່ອນຫັ້ນນະ ເລົ່າຄວາມຮູ້ສຶກໃຫ້ຟັງດູ. ຊິໄປຢູ່ຈັ່ງໃດຊະ ຖ້າວ່າເຮົາບໍ່ມີບ້ານເລີຍເດ້ຊະ? ຫາຢູ່ຕາມຖຽງນາຄົນນີ້. ແຕ່ພໍຫຼັງຈາກມີບ້ານ ມີເຮືອນມີຊານ ຊີວິດນີ້ປ່ຽນໄປຫຼາຍບໍ່? ຄິດວ່າປ່ຽນບໍ່? ປ່ຽນແຫຼະ ປ່ຽນບໍ່? ປ່ຽນແບບໃດແດ່? ເອົາ ເວົ້າສູ່ຟັງດູ ຖາມຄວາມຮູ້ສຶກ ຕອບມາເລີຍ ແບບວ່າບໍ່ຕ້ອງຢ້ານວ່າມັນບໍ່ຖືກ ລອງເວົ້າມາເລີຍໂລດນະ. ປ່ຽນແບບໃດນະ? ບໍ່ຈັກແນວຕອບບໍ່? ແບບວ່າເນາະພີ່ນ້ອງ ດຽວກະຖ້າວ່າປ່ຽນກະບ່ອນບໍ່ເຄີຍມີບ່ອນຢູ່ ເຄີຍມີເນາະ. ສິ່ງທີ່ບໍ່ເຄີຍກິນກໍໄດ້ກິນເນາະ. ເຮືອນທີ່ບໍ່ມີບ່ອນຢູ່ກໍໄດ້ຢູ່ຫັ້ນແຫຼະ. ຫ້ອງນ້ຳກໍຊິໄດ້ໃຊ້ອີກນີ້ເນາະພີ່ນ້ອງເນາະ. ກໍຄືຫ້ອງນ້ຳນີ້ກໍ ສ່ວນຫຼາຍກໍມີແຕ່ວ່າເຫັນຫົກທໍ່ເລີຍພີ່ນ້ອງ ເພິ່ນເຮັດໃສ່ກະ ບ່າວແອນກໍເລີຍເອົາຫົກທໍ່ເນາະພີ່ນ້ອງ. ມື້ໃດຈະຂົນເຄື່ອງຂົນຂອງຂຶ້ນນີ້ ມື້ແລງເລີຍບໍ່? ປະມານວັນອາທິດພຸ້ນລະ. ບໍ່ ຂົນຂຶ້ນໄວ້ກ່ອນກໍໄດ້ ຖ້າວ່າເຈົ້າຊິຂົນຫັ້ນເດ້ ພວກເສື້ອຜ້າໜ້າແພເຈົ້າ ຂົນຂຶ້ນໄປໄວ້ ສິ່ງໃດໂຕທີ່ຍັງບໍ່ທັນໃຊ້ຫັ້ນນະ ເອົາຂົນຂຶ້ນໄປໄວ້ກ່ອນ. ເອົາກະຖັງອັນນີ້ຄືມີສອງຖັງ ມາຊື້ມາໃຫ້. ບ່າວແສນເດ້ຊື້ມາ. ຊື້ມາແຕ່ກ່ອນພຸ້ນນະ. ຊື້ມາວານ. ເອີ ໂຕນີ້ເຮົາຊື້ມາບໍ່ ໂຕນີ້ຫະ? ໂຕນີ້ໂຕແຕ່ກ່ອນເນາະ. ເສື້ອຜ້າໜ້າແພ ຫຼືວ່າສິ່ງໃດທີ່ເຈົ້າຍັງບໍ່ທັນໃຊ້ແລ້ວ ເອົາຂຶ້ນໄປໄວ້ກ່ອນ. ເພາະວ່າຫຼັງຈາກນັ້ນຖ້າຮອດມື້ຂຶ້ນ ເຮົາກໍມີແຕ່ວ່າຂຶ້ນເລີຍ. ຄືພວກຕຽງກະຮອດມື້ຂຶ້ນເຮົາຈັ່ງຫາມມາພີ້ກໍໄດ້ເນາະ. ເຮົາກໍດີໃຈນຳເພິ່ນຫຼາຍໆນະພີ່ນ້ອງເນາະ. ຄືແຕ່ກ່ອນກໍບໍ່ມີບ່ອນຢູ່ບ່ອນເຊົາ. ກໍນີ້ແຫຼະ ທາງແມ່ເພິ່ນບອກບ່າວແອນມາວ່າໃຫ້ເຈົ້ານີ້ຄ່ອຍເສຍອັນນີ້ ບ່ອນໃດທີ່ມັນຍັງສູງຫັ້ນນີ້. ຍົກຕົວຢ່າງວ່າບ່ອນຫັ້ນບໍ່ຊິງຫັ້ນນີ້ ມັນຍັງສູງ ກໍໃຫ້ເຈົ້າຂົນມາໃສ່ບ່ອນນີ້ເດີ. ເພາະວ່າຍັງທຳການເທພື້ນໃຫ້ເຈົ້າຢູ່ ອັນນີ້ນະ. ກໍລໍໄປປະມານມື້ອື່ນ ບາງທີມື້ອື່ນກໍໜ້າຈະໄດ້ເທ ຫຼືວ່າຖ້າບ່າວແສນເພິ່ນສັ່ງແຮ່ສັ່ງຊາຍມານີ້ແຫຼະເນາະພີ່ນ້ອງ. ເພາະວ່າຕອນນີ້ກໍຍັງບໍ່ມີແຮ່ມີຊາຍ. ໄດ້ຂຶ້ນແລ້ວບໍ່ ຫຼັງຈາກທີ່ເພິ່ນແອ້ມແລ້ວນີ້? ຂຶ້ນເບິ່ງແລ້ວ. ຂຶ້ນເບິ່ງແລ້ວ. ໃຜປັດອັນນັ້ນ? ເພິ່ນໄປປັດບາງຢ່າງ. ປັດເມື່ອກີ້ນີ້. ແມ່ນ. ມື້ແລງນີ້ນອນຫຼັບບໍ່? ບໍ່ນັ່ງແຍງເຮືອນເບິດຄືນບໍ່? ໂອ້ ກໍຫຼັບຢູ່. ຫຼັບບໍ່? ຢ້ານວ່າຕື່ນເຕັ້ນແຮງນັ່ງແຍງເຮືອນ. ໂອ້ ບໍ່ຄິດວ່າຊິໄດ້ເຮືອນງາມປານນີ້ບໍ່? ຫຼັງຈາກນີ້ກໍບໍ່ແອ້ບໍ່ອາຍຄົນແລ້ວເນາະ ມີເຮືອນມີຊານແລ້ວ. ຕໍ່ໄປນີ້ເຈົ້າຊິມີໝູ່ມີຄູ່ມາຫຼິ້ນນຳແລ້ວບັດນີ້. ເພິ່ນເຮັດເອົາແລ້ວກໍຮັກສາເອົາເດີ ແມ່ນຫຍັງກໍໄດ້ ເບິ່ງເອົານີ້ແຫຼະ ເພາະວ່າມັນເປັນຂອງເຈົ້າແລ້ວບັດນີ້. ຄືຫຍ້າຕາມເດີ່ນນີ້ກໍເສຍ ບໍ່ມີແນວເຮັດກໍເສຍໄປແຫຼະ ແຕ່ລະມື້ໃຫ້ມັນແປນ. ເວລາທາງທີມງານເຮົາມາ ເຂົ້າມາ ຫຼືວ່າທາງທີມງານເຂົ້າມາອັບເດດກໍ ໂອ້ ບ່າວຊິງມີການປ່ຽນແປງໄປຫຼາຍ ເພິ່ນວ່າ ຫຼັງຈາກທີ່ໄດ້ເປັນຂອງຕົວເອງ ບໍ່ເອົາເດ້ ຫຼັງຈາກທີ່ໄດ້ເປັນຂອງຕົວເອງແຮ່ງເຮັດຫົກເຮືອ ບໍ່ເອົາເດີ ຊີ້ເດີ. ເອົາມັນແປນໄດ໋ ເຮັດໃຫ້ມັນສົມທີ່ເພິ່ນຊ່ວຍ ເພິ່ນຊ່ວຍມາແລ້ວ ໂອ້ ຊີວິດດີຂຶ້ນ ມີການພັດທະນາຕົວເອງ ມີການປ່ຽນແປງຈັ່ງຊັ້ນຈັ່ງຊີ້ ຄືຢູ່. ອັນນີ້ບໍ່ວ່າເພິ່ນຊ່ວຍແລ້ວ ຫຼັງຈາກທີ່ຈົບສິ້ນສົມບູນ ພັດຊິວ່າເຮັດຫົກເຮືອບໍ່ໄດ້ເດີ ຕ້ອງເຮັດທຸກຢ່າງ ມີຫຍັງກໍຮັກສາເອົາເປັນຂອງຕົວເອງ ທຸກສິ່ງທຸກຢ່າງ. ຄືໄດ້ນີ້ກໍມີແຕ່ເຈົ້າໄດ້ ທາງຊຸມຂ້ອຍນີ້ບໍ່ໄດ້ໄດ້ໃດ໋ ແມ່ນລະວະ? ພະຍາຍາມສ້າງສາທຸກສິ່ງທຸກຢ່າງໃຫ້ມັນກຸ້ມຄອບຄົວຕົວເອງ ຢາກໄດ້ຫຍັງກໍເຮັດເອົາ. ບັດນີ້ຕໍ່ໄປກໍຖ້າວ່າຢາກເຮັດສວນນີ້ກໍໄດ້ຄືກັນເນາະພີ່ນ້ອງ. ໃນໃຈກໍຢາກໃຫ້ເພິ່ນມີນີ້ແຫຼະ ຮົ້ວອ້ອມເປັນຂອງຕົວເອງເນາະພີ່ນ້ອງ ເຂດແດນຂອງຕົວເອງນີ້ແຫຼະ. ຫຼັກຮົ້ວກະປະມານ 30 ນີ້ກໍໜ້າຈະແລ້ວຢູ່ພີ່ນ້ອງເອີຍ ຖ້າວ່າເປັນຫຼັກຮົ້ວກໍໄດ້. ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ກະເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຫຼັງຈາກທີ່ເຮືອນຊານເພິ່ນຈົບສິ້ນບໍລິບູນ ຫຼືວ່າແລ້ວໄປນະພີ່ນ້ອງເນາະ. ກໍມີແຕ່ວ່າລໍມື້ຂຶ້ນເທົ່ານັ້ນເນາະພີ່ນ້ອງ ຄືມື້ຂຶ້ນນີ້ກໍວັນທິດເນາະ. ແຕ່ທາງແມ່ເພິ່ນກໍຢາກໃຫ້ຂຶ້ນໄວໆ ຢາກໃຫ້ເພິ່ນມີບ່ອນຢູ່ບ່ອນເຊົາ. ຖືວ່າງາມຫຼາຍເນາະ. ຫຼັງຈາກນີ້ກໍຈະໃຫ້ເພິ່ນນີ້ແຫຼະ ເກັບກວາດແຖວນີ້ ດູຕົວໃດມັນບໍ່ຫົກເຫືອກະ ຕົ້ນໝາກມ່ວງໝາກມີ້ກະຫົດນ້ຳແລງມາ ບໍ່ມີນ້ຳອາບເດ້ ເສື້ອຜ້າໜ້າແພກໍຊັກເອົາບັດນີ້. ໃສ່ຕົວເກົ່າຫຼາຍກໍບໍ່ຄັກໃດ໋ ມັນບໍ່ງາມ. ໃນເມື່ອຊີວິດເຮົາປ່ຽນ ເຮົາກໍຕ້ອງປ່ຽນໄປຕາມ ຮັກສາຄວາມສະອາດຕົວເອງພ້ອມ. ຍັງຢູ່ເດ້ ກະຄັນຊິເວົ້າຫຼາຍກະມັນຊິເປັນຫຼາຍ ຢ່າຈັບມານຳ ມັນຍັງບໍ່ແຫ້ງ ມັນຊິຫຼາຍ. ງາມ ແຕ່ງຕົວໃຫ້ມັນດູດີ ຫາລົມແສລົມຊາວກໍໄດ້ບາດນີ້. ກໍປະມານນີ້ເນາະພີ່ນ້ອງ ດຽວກໍຈະພາພໍ່ແມ່ພີ່ນ້ອງ FC ເລາະເບິ່ງລອບໆກ່ອນເນາະພີ່ນ້ອງເນາະ. ພີ່ນ້ອງເອີຍ ກໍຫຼັງຈາກນີ້ກໍຈະໃຫ້ເພິ່ນນີ້ແຫຼະ ທຳຄວາມສະອາດແຖວນີ້ພີ່ນ້ອງ ເພາະວ່າມື້ອື່ນນະ ທາງຊ່າງເພິ່ນກໍໜ້າຈະມາເຮັດແຖວນີ້. ເກັບມາໄວ້ດັງກໍໄດ້ ໄມ້ຮັງມັນລຸກຄັກຢູ່ ເກັບເຂົ້າມາກອງໄວ້ພີ້. ເອົາໜີແຕ່ບ່ອນຫັ້ນກ່ອນ ເພາະວ່າມື້ອື່ນເພິ່ນຊິເຮັດວຽກໃນຫັ້ນເດ້. ເອົາແລ້ວບໍ່ມີຕັດນະ? ເອົາແລ້ວ ເອົາແລ້ວ. ທາງຊ່າງເພິ່ນກໍເມືອແລ້ວ. ໂດຍ ໂດຍ ເມືອແລ້ວເນາະພີ່ນ້ອງ ທາງຊ່າງກະ ຮຸບໜີແຕ່ບ່ອນຫັ້ນກໍໄດ້ ເພາະວ່າມື້ອື່ນເພິ່ນເຮັດຫ້າງນະຫັ້ນ ກໍຮຸບເຂົ້າມາໄວ້ພີ້ກໍໄດ້. ເພາະວ່າມື້ອື່ນເພິ່ນຊິເຮັດວຽກນະຫັ້ນເດ້ ເພິ່ນຊິບາກເສົາອັນນີ້ເຮັດໃຫ້ບ່າວຊິງຫັ້ນແຫຼະພີ່ນ້ອງ. ທາງບ່າວແຊນເພິ່ນຈະຈ້າງນະພີ່ນ້ອງ ແຕ່ວ່າບໍ່ຮູ້ວ່າເທົ່າໃດ ເພິ່ນໄດ້ຄຸຍກັນຄ່າສ້າງແລ້ວບໍ່ ເພາະວ່າເຮົາກະຫາກະກັບເຂົ້າມາຍາມແລງໆຫັ້ນນະພີ່ນ້ອງເອີຍ. ເອົາໄວ້ດັງ ບັດມັນແຫ້ງກະດັງໄດ້ແລ້ວນະ. ຮຸບເອົາ ຮຸບເອົາເລີຍ ຮຸບເຂົ້າມາໄວ້ພີ້ ບ່ອນຕູບເຈົ້າພີ້ແຫຼະ. ຍາມຝົນນະ ໂອ້ຍ ບໍ່ມີແນວດັງ ດັງໄດ້ເສີຍເດ້ນະ. ສິ່ງໃດທີ່ປະຢັດໄດ້ກໍປະຢັດ ເບິ່ງເອົາ ຄອຍດູແລເອົາແຫຼະ ເປັນຂອງຕົວເອງແຫຼະ. ຊິໃຫ້ເພິ່ນຊ່ອຍຕະຫຼອດເວລາມັນກະບໍ່ມີດອກນະພີ່ນ້ອງ ກໍມີແຕ່ວ່າຄອຍຮັກສາເອົາ ຄອຍເຮັດເອົາ ຢາກໄດ້ຫຍັງກັບບັດນີ້. ປອກກໍແລ້ວແລ້ວເດ້ເນາະພີ່ນ້ອງເນາະ ກະງາມຫຼາຍບັດນີ້. ຂີ້ເຫຍື້ອອັນນີ້ກະຍາມແລງຈັກໜ້ອຍຈູດເດີ ຍາມແລງ ເພາະມັນຊິຮົກບ່ອນເພິ່ນເຮັດວຽກນີ້ແຫຼະນີ້ ຈູດອອກ. ໃຫ້ເພິ່ນເອົາໄວ້ດັງເນາະພີ່ນ້ອງ ຍາມຝົນຕົກຟ້າລົງ ດັງລຸກໄດ໋ນີ້ ກາບໄມ້ຫັງ ກາບໄມ້ແດງຢູ່ນອກ ພວກແຮງລຸກເນາະພີ່ນ້ອງ. ເບິ່ງເພິ່ນເຮັດນີ້ແຫຼະ ບ່າວແອນກໍຫຼັງຈາກຈົບສິ້ນຄລິບນີ້ກໍຈັກຊິໄປທາງໃດແລ້ວພີ່ນ້ອງເອີຍ ກໍບໍ່ຮູ້ວ່າຊິໄປລົງງານໃດຕໍ່ ກໍຊິເລາະໄປເລື້ອຍໆເນາະພີ່ນ້ອງ. ເພາະວ່າເຮົາກໍເປັນຊ່ອງນ້ອຍໆຫັ້ນແຫຼະພີ່ນ້ອງ ກໍໄປໄດ້ສ່ຳທີ່ໄປ ໄປສ່ຳທີ່ໄປໄດ້ ເວົ້າງ່າຍໆກໍໄດ້. ເກັບໄວ້ ພໍໄດ້ດັງຍ້ອນ ລາວເປັນຄົນບໍ່ມັກປາກພີ່ນ້ອງເອີຍ ບ່າວຊິງ ແຕ່ເປັນຄົນທີ່ມັກເຮັດເລີຍ. ລາວຈະເຮັດປຸບປັບ ປຸບປັບ ປຸບປັບ ແຕ່ວ່າບໍ່ຄ່ອຍປາກຫັ້ນນະ. ຄັນເຮັດນີ້ລາວເຮັດໄດ້ພີ່ນ້ອງ ແຕ່ປາກເວລາທີ່ເຮົາຖາມແລ້ວ ແບບວ່າລາວກໍເປັນຄົນບໍ່ໄດ້ຮ່ຳບໍ່ໄດ້ຮຽນຫັ້ນນະພີ່ນ້ອງ ລາວກໍຈະຄິດຊະກ່ອນ ກ່ອນລາວຈະຕອບຫັ້ນນະ. ເກັບທຳຄວາມສະອາດໄວ້ ມື້ອື່ນເພິ່ນມາເຮັດວຽກເຮັດງານ. ມື້ອື່ນບໍ່ເພິ່ນມາເຮັດ ຫຼືວ່າມື້ໃດ? ຟັງເບິ່ງກ່ອນ ຟັງມື້ອື່ນເນາະ ບໍ່ມື້ອື່ນກໍມື້ຮືເນາະ ປະມານນີ້ແຫຼະນະພີ່ນ້ອງ. ເພິ່ນເຮັດອັນນີ້ແລ້ວເພິ່ນກໍຊິເທ ເທບ່ອນມຸງນ້ຳບາດານນີ້ແຫຼະ ໃຫ້ມັນຮົ່ມ ເພາະວ່າອັນນີ້ມັນແດດນະພີ່ນ້ອງ. ເສົາເພິ່ນກໍເອົາມາເລີຍ ຄືເສົານີ້ເພິ່ນຈ່າຍເງິນແລ້ວບໍ່ ຫຼືຫຍັງ? ເພິ່ນຈ່າຍແລ້ວ. ຈ່າຍແລ້ວ. ຈ່າຍເມື່ອກີ້ນີ້ ຈ່າຍ ຈ່າຍຄົນລະສ່ວນລະວ່າກັບເງິນຄ່າເຮືອນ. ເພິ່ນທັບມື້ເຊົ້ານີ້ເນາະພີ່ນ້ອງ ບ່າວຊິງທັບ ເພິ່ນເອົາຕີທັບ ເພື່ອບໍ່ໃຫ້ມັນເປັນມອດຫັ້ນແຫຼະ. ຄັນເຮົາບໍ່ທັບມັນເປັນມອດ ຄືວ່າຊິມັນກໍແກ່ນໄດ໋ ຖ້າວ່າມັນຕາຍມັນກໍແກ່ນພີ່ນ້ອງ. ຄືໄມ້ນີ້ມັນຈະທົນ ໄມ້ຈິກໄມ້ຫັງນີ້ທົນຫຼາຍເນາະ ນ້ອງຂອງໄມ້ແດງພຸ້ນແຫຼະ ຄືໄມ້ຈິກໄມ້ຫັງນີ້ກໍໄດ້. ມື້ແລງກໍໃຫ້ເພິ່ນຈູດອັນນີ້ພີ່ນ້ອງ ໃຫ້ຄວັນກຸ້ມໆຢູ່ໃນນີ້ແຫຼະ ໄລ່ຍຸງໄລ່ຮີ້ນ. ທາງບ່າວແອນກໍແວະວຽນເຂົ້າມາອັບເດດເພິ່ນເນາະພີ່ນ້ອງ ຫຼັງຈາກທີ່ເຮັດເຮືອນເຮັດຊານຈົບສິ້ນບໍລິບູນທຸກສິ່ງທຸກຢ່າງແລ້ວ ກໍມີແຕ່ວ່າຕໍ່ໄປນີ້ກໍດຳເນີນເລື່ອງຫ້ອງນ້ຳເພິ່ນນີ້ແຫຼະເນາະພີ່ນ້ອງ ຕໍ່ໄປເນາະ ຫ້ອງນ້ຳ ຖ້າແລ້ວຫ້ອງນ້ຳແລ້ວກໍ ຖ້າວ່າມີງົບປະມານກໍຈະເຮັດຮົ້ວເຮັດຄັງໃຫ້ເພິ່ນເນາະພີ່ນ້ອງ. ຫຼັງຈາກນັ້ນກໍເສັດສິ້ນສົມບູນແລ້ວ ວຽກງານເຮົາກໍ ພີ່ນ້ອງ ກໍບໍ່ໄດ້ມີຫຍັງໄປຕໍ່ແລ້ວ ຖ້າວ່າເຮັດຫ້ອງນ້ຳແລ້ວ ຖ້າວ່າມີງົບປະມານຫັ້ນນະ. ຖ້າວ່າບໍ່ມີງົບປະມານກໍອາດຈະໄດ້ປະໄວ້ແບບຊີ້ແຫຼະພີ່ນ້ອງ ເລື່ອງແທງນ້ຳກໍໄດ້ ເພາະວ່າບໍ່ມີງົບປະມານໄປຕໍ່ເດ້. ຖ້າວ່າມີກໍໄດ້ເຮັດໃຫ້ເພິ່ນເພີ່ມເຕີມອີກ ຖ້າບໍ່ມີກໍໜ້າຈະປະໄວ້ຊີ້ແຫຼະເນາະພີ່ນ້ອງເນາະ. ຈູດເລີຍກໍໄດ້ ຄັນມັນໄໝ້ ມື້ອື່ນເພິ່ນເຮັດວຽກໃນນີ້ເດ້ ມື້ແລງຊຸ່ມເນາະ. ກໍໂອເຄ ຈູດຊ່ວງຄ່ຳໆ ມັນຈັ່ງໄລ່ຮີ້ນໄລ່ຍຸງ. ກໍໂອເຄແລ້ວບັດນີ້ເນາະພີ່ນ້ອງເນາະ ບ່ອນຢູ່ບ່ອນເຊົາກໍພໍໄດ້ຢູ່ພໍໄດ້ເຊົາແຫຼະ. ຫຼັງຈາກນີ້ກໍມີແຕ່ວ່ານີ້ແຫຼະ ທຳການຫາມື້ຫາຍາມ ວັນອາທິດເພິ່ນວ່າ ອາດຈະລົງມືເລີຍ ຫຼືວ່າທຳການຂຶ້ນບ້ານແຕ່ເຊົ້າໆເນາະພີ່ນ້ອງເນາະ. ຂຶ້ນບ້ານເພິ່ນ ບ່າວແອນກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ຄືຂຶ້ນນີ້ ການຂຶ້ນກໍຂຶ້ນແບບລຽບໆງ່າຍເນາະພີ່ນ້ອງ ແຕ່ງຂັນຫ້າ ຍາມເຊົ້າເອີ້ນໃຫ້ເຈົ້າຖິ່ນເຈົ້າຊານ ໃຫ້ມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ຜູ້ຂຶ້ນກໍໄດ້ເນາະພີ່ນ້ອງ ແລ້ວກໍຜູ້ສ້າງກໍຈະເລີນຮຸ່ງເຮືອງ ແລ້ວກໍຜູ້ຊ່ວຍກໍອາຍຸໝັ້ນຂວັນຍືນຄືກັນເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ກະບ້ານເຮືອນກະປະມານນີ້ເນາະພີ່ນ້ອງ. ກະໂອເຄເນາະພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຂໍຂອບບຸນຂອບຄຸນໄປຍັງຜູ້ໃຫຍ່ທີ່ຊ່ວຍເຫຼືອທາງບ່າວຊິງເນາະ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງເດີ. ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຕ່ຄວາມລ່ຳລວຍ ລ່ຳລວຍພີ່ນ້ອງເອີຍ. ອ້າວ ສຳລັບຄລິບນີ້ກໍຂໍໂຕລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ. ເອົາໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນພຸ້ນແຫຼະ ຈັ່ງວ່າກັນເນາະພີ່ນ້ອງເນາະ.